ທັກທາຍສະບາຍດີພີ່ນ້ອງ ມາຄລິບໃໝ່ນີ້ ເຮົາເຫັນອີກແລ້ວແມງສັງຄາມພີ່ນ້ອງ ນີ້ ປາ ສີ ເປັນຄູ່ເປັນຄູ່ເລີຍພີ່ນ້ອງ ມີຫົກໂຕ ນີ້ເນາະ ນີ້ເນາະ ປາ ແບບວ່າມັນມັກກິນຄວາມຫວານເນາະພີ່ນ້ອງເນາະ ນີ້ ເອົາໄປຕຳແຈ່ວ ຫຼືວ່າຂົ້ວກໍໄດ້ພີ່ນ້ອງ ນີ້ ໂອ້ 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 ມັນຄົບມືຂ້ອຍ ນີ້ ໄດ້ທັງເຫັດນຳເນາະ ນຳໄປເລາະເບິ່ງ ເຫັດຫົວໜູ ເລາະເບິ່ງແມງສັງຄາມກ່ອນ. ນີ້ ເພາະວ່າຊ່ວງນີ້ໝາກກາເຟກໍເລີ່ມສຸກພີ່ນ້ອງ ຕາຍພາຍກໍຫຼາຍເນາະ ແຕ່ວ່າປີນີ້ບໍ່ຊົງວ່າຊິໄດ້ໝາກກາເຟເນາະ. ແຕ່ວ່າມັນມັກຕອມຄວາມຫວານເນາະພີ່ນ້ອງເນາະ ເຮັດແນວໃດເນາະ ຈັ່ງຊິໄດ້ເນາະ ກົກນີ້ມີບໍ່? ມີບໍ່ ມີບໍ່? ກົກນີ້ບໍ່ມີເນາະພີ່ນ້ອງເນາະ ເພາະມັນມັກ ມັກຄວາມຫວານ. ເຮົາຊິເຮັດຈັ່ງໃດ ບາດນີ້ເຮົາຊິໄດ້ເນາະ ຕຳແຈ່ວ ມັກຕຳແຈ່ວ ເຫັນອີກແລ້ວພີ່ນ້ອງ ໃສ່ຂີງໜ້ອຍໜຶ່ງ ເພາະວ່າເຮົາກະຢ້ານ ເຮົາຢ້ານ ນີ້ພີ່ນ້ອງ ມັນຢູ່ເນາະ. ໄດ້ສອງໂຕ ມື້ອື່ນເຮົາກໍມາເບິ່ງໃໝ່ ໂອ້ ສາມ ພີ່ນ້ອງ ສາມ ສາມ ໄດ້ສາມ ແມງອີ່ຫຍັງເດ ໜ້ອຍໆເນາະ ໂອ້ ສີ່ຊ້ຳ ເວົ້າສາມ ໄດ້ສີ່ໂຕເນາະ ແນ່ ພໍປົ່ນແລ້ວ. ມັນຍາດກັນກິນຄວາມຫວານ. ບາດນີ້ເຮົາຊິເອົາ ເຮົາກະຢ້ານເນາະພີ່ນ້ອງເນາະ ເຮັດແນວໃດບາດນີ້. ປ້າ ກົກກາເຟລົ້ມ ມັນຫຼາຍອີ່ຫຼີໃດ ເອີ ເອີ. ກົກນີ້ບໍ່ມີເນາະ ປ້າ ຍຸງກິນບໍ່ຮູ້ເມື່ອ. ຖ້າວ່າ ກົກທີ່ເຮົາບໍ່ໄດ້ຂ້າມັນກໍບໍ່ມີເນາະ. ມັນຄືບໍ່ຢູ່ຊັ້ນເນາະ. ໂອ້ ຫັ້ນເດ. ບໍ່ຫັນເອົາ ພີ່ນ້ອງເອີຍ. ເຮັດຈັ່ງໃດຊິໄດ້ກິນບາດນີ້? ຢາກໄດ້ ເພາະວ່າມັນມີແຕ່ຕໍແຕນພີ່ນ້ອງເນາະ. ຖ້າຕົວໃດບໍ່ມີເຮົາກໍຫາຫັ້ນໄປເອົາ. ແຕນຫຼາຍຂະໜາດ. ເຮັດຈັ່ງໃດຊິໄດ້ກິນບາດນີ້? ໂອ້ ມັນຂຶ້ນພຸ້ນ ຂຶ້ນກະຕ່າແລ້ວ. ນີ້ ໂຕບັກໃຫຍ່ນີ້. ມັນຢາກໄດ້ ມັນຢາກໄດ້ຊິ. ແຕ່ວ່າມັນເຂົ້າໃກ້ບໍ່ໄດ້ເລີຍ. ເພາະວ່າມັນກິນຄວາມຫວານນຳກັນເນາະ. ມັນມີສອງກົກແຫຼະທີ່ວ່າຫຼາຍກວ່າໝູ່ເນາະ. ສາມ ມີສາມກົກ.